ດີໃຈຈົນເວົ້າບໍ່ອອກບໍ? ໂດຍ. ດີໃຈແຮງເນາະ. ໂດຍ. ແຕ່ວ່າເຮົາບໍ່ຄິດບໍ່ຝັນເນາະ. ໂດຍ. ອໍ ດີໃຈນຳ ດີໃຈນຳ. ແມ່ນ. ໄດ້ດິນໄດ້ດອນແລ້ວ ວາງແຜນຊິເຮັດຈັ່ງໃດຕໍ່ບາດນີ້? ເຮັດໃຫ້ມັນແປນ. ເຮັດໃຫ້ມັນແປນ. ໂດຍ. ຕົວນີ້ມັນຫົກບໍ່? ດີ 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 ພີ່ນ້ອງເນາະ. ມັນມີອັນນັ້ນ ເຈົ້າ ໜ້າທີ່ຂອງເຈົ້າກໍຄືມີປັບດິນປັບຫຍັງ ຮັກສາຄວາມສະອາດ ເພາະມັນເປັນດິນຂອງເຈົ້າເດ້ບາດນີ້. ໂດຍ. ເຈົ້າຢາກໄດ້ຫຍັງໄປປູກໃສ່ກໍຫາໜໍ່ໄມ້ບໍ່ ແບບນີ້ນະ ໄປປູກໃສ່ຕົ້ນໝາກມ່ວງບໍ່ ໝາກຜົນ ໝາກໜໍ່ໄມ້ ໄປປູກຮອບ ແລ້ວເຮົາເຮັດຮົ້ວເອົາ. ໃຫ້ດິນມັນວ່າງເປົ່າເນາະ. ເອົາກົກທຸລຽນບໍ່ມາປູກ? ຫຶ? ຢາກໄດ້ກົກທຸລຽນ? ຢາກໄດ້ກົກທຸລຽນມາປູກ. ເຫັນວ່າແກ່ໄປປະມານຈັກຖ້ຽວ ເຄື່ອງເຈົ້າ? ສອງຖ້ຽວ. ສອງຖ້ຽວເບິດບໍ່? ຕຽງ ຕຽງຫຍັງ? ຕຽງນີ້ກໍຊິຢູ່ໃນປະມານ ອັນ ຕຽງຊະລອບໜຶ່ງຊະເນາະ ຕຽງສອງອັນເດ້. ສອງອັນ ກັບເຄື່ອງຂອງ ເຄື່ອງຂອງລາວແດ່. ໂດຍ. ໃສ່ລົດໄຖໄປກໍປະມານສອງເທື່ອກໍໝົດ. ສອງເທື່ອ ສອງຖ້ຽວ ສະບາຍໄປຢູ່ຫັ້ນບັດນີ້. ອັນນີ້ກໍປຸກຕູບປຸກຫຍັງຢູ່. ປຸກຢູ່ໂຊນໃດ? ກາງເລີຍບໍ່? ເອີ ໂຊນທາງເໜືອ. ທາງເໜືອພີ້. ໂດຍ. ໃກ້ທາງຫຼາຍກໍບໍ່ຄັກປານໃດເນາະ. ໂດຍ. ຕ້ອງໃຫ້ຫຍັບອັນ ໂຊນຢູ່ທາງ ເໜືອ ເໜືອພີ້ແດ່. ໂດຍ. ຂ້າງໆ ສົ້ນຖຽງ ຖຽງຂອງເພິ່ນນີ້ບໍ່? ໂດຍ. ສົ້ນນີ້ເນາະ. ໂດຍ. ມັນໃກ້ກັນ ມີຫຍັງມັນກໍ ບັດທີນີ້ຍ້າຍ ປ້ອງເອົາກັນ. ເອົາ ພີ່ນ້ອງ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ພີ່ນ້ອງ. ຫຼັງຈາກຊື້ທີ່ດິນເສັດສິ້ນສົມບູນ ພີ່ນ້ອງເອີຍເນາະ ລຸລ່ວງໄປດ້ວຍດີ ພີ່ນ້ອງເນາະ. ຕອນນີ້ເຮົາຊິມາຖາມຄວາມຮູ້ສຶກຂອງບ່າວຄຳຫຼ້າເປັນຈັ່ງໃດ ພີ່ນ້ອງເອີຍເນາະ. ຫຼັງຈາກມີດິນມີດອນເປັນຂອງຕົນເອງແລ້ວເດ້ ບາດນີ້ ພີ່ນ້ອງເອີຍເນາະ. ເພາະວ່າທາງນາຍບ້ານເພິ່ນກໍໄດ້ຈ້ຳໄດ້ເຊັນອີ່ຫຍັງຮຽບຮ້ອຍ ເສັດສິ້ນສົມບູນ ພີ່ນ້ອງເອີຍເນາະ. ເອົາ ມາພີ່ນ້ອງ ມາຖາມຄວາມຮູ້ສຶກຂອງບ່າວຄຳຫຼ້າເລີຍ ເປັນຈັ່ງໃດ ພີ່ນ້ອງເອີຍເນາະ. ທັກທາຍສະບາຍດີເດີ ຮູ້ສຶກຈັ່ງໃດ? ໄປພີ່ນ້ອງ. ອ້າວ ໂອເຄ ພີ່ນ້ອງ ສະບາຍດີ ສະບາຍດີບ່າວຄຳຫຼ້າ. ໂອ້ຍ ເມື່ອຍຢູ່ບໍ່ມື້ນີ້? ບໍ່ເມື່ອຍ. ບໍ່ເມື່ອຍ. ໂດຍ ຍັງດີໃຈຊ້ຳ. ໂດຍ. ບໍ່ເມື່ອຍປານໃດເນາະ. ໂດຍ. ເປັນຈັ່ງໃດບ່າວຄຳຫຼ້າ? ດີໃຈເວົ້າບໍ່ອອກເລີຍ. ດີໃຈຈົນເວົ້າບໍ່ອອກ. ຈົນເວົ້າບໍ່ອອກ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ດີໃຈແຮງລາວກໍໄດ້. ມາຖາມຄວາມຮູ້ສຶກລາວຄັກໆກ່ອນຫັ້ນນະ ພີ່ນ້ອງເອີຍເນາະ. ແມ່ນໆໆ ໄດ້ທີ່ໄດ້ທາງໃໝ່ ແຕ່ວ່າກະກຽມແລ້ວບາດນີ້. ອ້າວ ພີ່ນ້ອງ ສະບາຍດີ. ດີໃຈຈົນເວົ້າບໍ່ອອກບໍ? ໂດຍ. ດີໃຈແຮງເນາະ. ໂດຍ. ແຕ່ວ່າເຮົາບໍ່ຄິດບໍ່ຝັນເນາະ. ໂດຍ. ອໍ ດີໃຈນຳ ດີໃຈນຳ. ແມ່ນ. ໄດ້ດິນໄດ້ດອນແລ້ວ ວາງແຜນຊິເຮັດຈັ່ງໃດຕໍ່ບາດນີ້? ເຮັດໃຫ້ມັນແປນ. ເຮັດໃຫ້ມັນແປນ. ໂດຍ. ຕົວນີ້ມັນຫົກບໍ່? ດີ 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 ພີ່ນ້ອງເນາະ. ມັນມີອັນນັ້ນ ເຈົ້າ ໜ້າທີ່ຂອງເຈົ້າກໍຄືມີປັບດິນປັບຫຍັງ ຮັກສາຄວາມສະອາດ ເພາະມັນເປັນດິນຂອງເຈົ້າເດ້ບາດນີ້. ໂດຍ. ເຈົ້າຢາກໄດ້ຫຍັງໄປປູກໃສ່ກໍຫາໜໍ່ໄມ້ບໍ່ ແບບນີ້ນະ ໄປປູກໃສ່ຕົ້ນໝາກມ່ວງບໍ່ ໝາກຜົນ ໝາກໜໍ່ໄມ້ ໄປປູກຮອບ ແລ້ວເຮົາເຮັດຮົ້ວເອົາ. ໃຫ້ດິນມັນວ່າງເປົ່າເນາະ. ເອົາກົກທຸລຽນບໍ່ມາປູກ? ຫຶ? ຢາກໄດ້ກົກທຸລຽນ? ຢາກໄດ້ກົກທຸລຽນມາປູກ. ມັນແພງບໍ່? ມັນລາຄາແພງ ມັນໝາກມັນເນາະ. ໂດຍ. ໂອ້ຍ ມັນ ແຕ່ບ້ານເຮົາບໍ່ເຫັນໃຜຄ່ອຍປູກເນາະ. ແຕ່ກ່ອນລາວຢູ່ສວນທຸລຽນເດ້. ຢູ່ດົງກໍປູກຢູ່. ປູກໄດ້ບໍ່? ໂດຍ. ແຕ່ກ່ອນ ຢຸດກໍອອກມາ ຫາກອອກມາຫວ່າງໜຶ່ງນີ້ ປີໜ້າກໍເປັນແລ້ວ ໝາກມັນ. ແຕ່ກ່ອນເຈົ້າໄປຢູ່ສວນທຸລຽນບໍ່? ທຸລຽນເລີຍ. ໂອ້ ລາວເຄີຍປູກທຸລຽນຊັ້ນນະ ລາວມີພື້ນຖານເລື່ອງການປູກທຸດອກທຸລຽນ. ພໍມີຄວາມຮູ້ເນາະ. ແມ່ນ ເຮົາບໍ່ຮູ້ຫຍັງເລີຍແຫຼະພີ່ນ້ອງເອີຍ. ກ້າເບ້ຍມັນບໍ່ ຫຼືວ່າແນວໃດ? ເອົາຊື້ເບ້ຍມັນມາປູກ. ຊື້ເບ້ຍມັນມາປູກ. ໂດຍ. ກົກລະ 100 ປາຍ. ແຜນການລາວຈະປູກທຸລຽນ. ດິນບ້ານເຮົານີ້ມັນຊິນັ້ນຢູ່ບໍ່ເນາະ? ໄດ້ຄືກັນ. ໄດ້ບໍ່? ໂດຍ. ຂຶ້ນຢູ່ກັບການດູແລເນາະ. ໂດຍ. ດູແລ ໃສ່ຢາເອົາເນາະ. ໂດຍ. ຕົກເດ້ບໍ່ເຮັດ. ຝົນພໍດີເຢັນຊ່ຳນີ້. ມີແຕ່ວ່າເຮົາຊິໄປປັບດິນປັບຫຍັງຫັ້ນແຫຼະເນາະ. ແມ່ນ. ໂດຍ. ຊິຍ້າຍໄປຢູ່ພຸ້ນເລີຍບໍ່ ຫຼືວ່າຈັ່ງໃດບັດນີ້ນະ? ຍ້າຍເລີຍ. ຍ້າຍເລີຍ. ໂດຍ. ໂອ້ ໄດ້ທີ່ໄດ້ທາງແລ້ວເນາະ. ໄດ້ຊ່າງເຂົາມາຂຸດເນາະ ແລ້ວກໍຍ້າຍໄປ. ຊິຍ້າຍໄປມື້ໃດ? ມື້ໃໝ່ພຸ້ນແຫຼະ ມື້ນີ້ບໍ່ຍ້າຍ. ມື້ອື່ນມື້ຮືພຸ້ນແຫຼະເນາະ. ໂດຍ. ເບິ່ງກ່ອນເນາະ. ໂດຍ. ຍ້າຍມື້ນີ້ຢ້ານບໍ່ທ່ວງບໍ່ທັນດອກ ມັນ ແມ່ນ ມັນຄ່ຳແລ້ວ ຄ່ຳແລ້ວເດ້ ເປັນມື້ໃໝ່. ຈະພັກຜ່ອນ. ເອົາ ໄປເຄຍແບບປັບພື້ນທີ່ອີ່ຫຍັງກະແລ້ວຈັ່ງຍ້າຍເນາະ. ຕ້ອງປັບ ຕ້ອງຫຍັງກ່ອນເດ້. ດິນດອນຕອນຫຍ້າ ກົ້ນຕໍໄມ້ຕໍຕອກຈູດ ພີ່ນ້ອງເອີຍເນາະ. ເຮົາເອົາໄຟຈຸສຸມໃສ່ ມັນບໍ່ເໜືອຄວາມສາມາດເຮົາ ປັບດິນ ຂຸດໂພນຂຸດຫຍັງລົງໄປ ບ່ອນໃດມັນຫຼຸບມັນໂນນ ປັບເອົາ ແນວໃດກໍໄດ້ເນາະ. ດຽວຕິດຕາມໄປເບິ່ງອັນຢູ່ພຸ້ນແລ້ວບັດນີ້ ເພິ່ນມາແຕ່ລະມື້ກະ ແມ່ນ ຈັ່ງໃດຈັ່ງໃດ ບອກເຂົາຖາງທາງນີ້ໄປອີກ. ຫຶ? ເອົາແລ້ວ ເຈົ້າຊິຖາງທາງນີ້ໄປອີກ. ໂດຍ. ໃຫ້ລົດເພິ່ນໄປຮອດເນາະ. ໂດຍ. ກັບອັນນີ້ນະ ພຸ້ມໂຕທີ່ວ່າມັນຢ່ອນລົງມາຫັ້ນກໍຊິດໄປນຳ. ໂດຍ. ແມ່ນເນາະ ເຮົາຕ້ອງຖາງໃຫ້ເພິ່ນໄປຮອດໄປເຖິງຢູ່ພຸ້ນ ສະດວກສະບາຍ ເພາະວ່າເພິ່ນມາຫາເຮົາເດ້ເນາະ ພີ່ນ້ອງເອີຍ. ໂດຍ. ເພິ່ນກໍເປັນຕົວແທນຂອງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ແມ່ນ ທີ່ເພິ່ນເຂົ້າມາຫາເຮົາໄດ້ດິນໄດ້ດອນ ກໍຍ້ອນ ເພິ່ນ ເພິ່ນ ພີ່ນ້ອງເອີຍເນາະ. ໂດຍ. ຄືທາງອັນທີມງານບອກຕັ້ງແຕ່ທີແລກພຸ້ນແຫຼະເນາະ. ແມ່ນ. ເປັນແນວໃດກໍໄດ້ ຫາກຝົນຕົກ ພີ່ນ້ອງເອີຍ ຕອນນີ້ ມົກດີໃຈນຳ. ເພິ່ນວ່າຝົນຕົກກໍແຂ່ງ ນ້ຳແກງກໍລຸຍ ແກງກໍລຸຍຫຼືບໍ່? ເອົາແນວນັ້ນ ເອົາ ເອົາ ຕົກກໍແຂ່ງ ນ້ຳແກງກໍລຸຍ. ເອົາ ຈະເຈີໄຟບໍ່ລຸຍ ເຈີໄຟໄດ້ ເຈີໄຟບໍ່ລຸຍ ໄຟມັນຮ້ອນ ຮ້ອນ. ໂອ້ ແຕ່ວ່າລາວເວົ້າເກັ່ງຂຶ້ນເດ້ ເລີ່ມແລ້ວ ພີ່ນ້ອງເອີຍ ເລີ່ມແລ້ວເດ້ນີ້. ອັນເນາະ ມື້ຄືນນີ້ບໍ່ໄດ້ຝັນບໍ່ ມື້ຄືນນີ້? ບໍ່ຝັນ. ອໍ ຄືມີແຕ່ຂ່າວດີເດ້. ເອົ້າ ແຕ່ເກົ່າຝັນບໍ່? ຍັນວ່າເນາະ ທີ່ວ່າຝັນນະ. ກໍມື້ຊິຝັນ ມື້ຄືໄປນອນຢ້ານຜະລິດຜ້າຕັ້ງຂາດ ຝົນຟືໃສ່ຕື່ນເລີຍ. ຕື່ນຊ້ຳ. ໂດຍ. ກຳລັງວ່າຊິຝັນ. ໂດຍ. ກຳລັງວ່າຊິຝັນ. ກຳລັງຈັກຊິໄປໃສ ຝົນວືໃສ່ໃຫ້ຕື່ນເລີຍ. ເອີ. ລູກເອີ້ນເດ້. ເອີ ຮ້ອງຫຍັງ ລູກຮ້ອງຫຍັງຫັ້ນນະ? ຖ້າແລ້ວ. ພີ່ນ້ອງເອີຍເນາະ ລູກລາວກັບບັດລາວງໍແງກະຄືກັນຫັ້ນແຫຼະ ພີ່ນ້ອງເອີຍ ລູກຜູ້ໃດກໍໄດ້ເນາະ. ຕື່ນນອນໃໝ່ ເດັກນ້ອຍ ແມ່ນ ກະມີເອົາໃຈບ້າງແດ່ເລັກນ້ອຍ ຕື່ນນອນໃໝ່ງໍແງ ໃນຊ່ວງໄວເດັກວ່າຊັ້ນຊະ. ແມ່ນ. ຈັ່ງໃດກໍໄດ້ ສູ້ໆຫັ້ນແຫຼະເນາະ ລ້ຽງລູກລ້ຽງເຕົ້າກໍໄດ້ ພີ່ນ້ອງເອີຍ. ຖືວ່າເຈົ້າເກັ່ງເດ້ ຂ້ອຍວ່າເຈົ້ານີ້ເກັ່ງ ລ້ຽງລູກລ້ຽງເຕົ້າກໍບໍ່ ລ້ຽງດ່ຽວເລີຍຕິ? ແມ່ນ ລ້ຽງດ່ຽວ ສູ້ອີ່ຫຼີກັບລູກກັບເຕົ້າ ສູ້ ຍອມຮັບວ່າເກັ່ງ. ບຸກບືນແລ້ວກໍໄດ້. ແມ່ນ ບຸກບືນອີ່ຫຼີອີ່ຫຼໍ ພີ່ນ້ອງເອີຍເນາະ ທາງບ່າວຄຳຫຼ້າ. ກະວ່າ ຄັນວ່າແກ່ໄປປະມານຈັກຖ້ຽວ ເຄື່ອງເຈົ້າ? ສອງຖ້ຽວ. ສອງຖ້ຽວເບິດບໍ່? ຕຽງເຖິງຫຍັງ? ຕຽງນີ້ກໍຊິຢູ່ໃນປະມານ ອັນ ຕຽງແຄ່ຮອບໜຶ່ງຊະເນາະ ຕຽງສອງອັນເດ້ ສອງອັນ ກັບເຄື່ອງຂອງ ເຄື່ອງຂອງລາວແດ່. ໂດຍ. ໃສ່ລົດໄຖໄປກໍປະມານສອງເທື່ອກໍໝົດ ສອງເທື່ອ ສອງຖ້ຽວ ສະບາຍໄປຢູ່ຫັ້ນບັດນີ້. ອັນໃດກໍປຸກຕູບປຸກຫຍັງຢູ່. ປຸກຢູ່ໂຊນໃດ ກາງເລີຍບໍ່? ເອີ ໂຊນທາງເໜືອ ທາງເໜືອພີ້. ໂດຍ. ໃກ້ທາງແລ້ວກໍບໍ່ຄັກປານໃດເນາະ. ໂດຍ. ຕ້ອງໃຫ້ຫຍັບອັນ ໂຊນຢູ່ທາງເໜືອ ເໜືອພີ້ແດ່. ໂດຍ. ຂ້າງໆ ສົ້ນຖຽງ ຖຽງຂອງເພິ່ນນີ້ບໍ່? ໂດຍ. ສົ້ນນີ້ເນາະ. ໂດຍ. ມັນໃກ້ກັນ ມີຫຍັງມັນກໍ ທີນີ້ຍ້າຍ ເອົາກັນ ຍັບຍ້າຍໄປຢູ່ພຸ້ນ ແລ້ວກໍຍັງອັນເຄື່ອງຄົວລາວນະ ບັດຍັງບໍ່ທັນມີກັນວ່າພື້ນວ່າ ເອີ ຍ້າຍໄປ ເອົາ ໄປຢູ່ພຸ້ນກ່ອນ. ແຕ່ກະໂປະ ຮະ? ຕູດຢູ່ພຸ້ນອີກ ຕູດຢູ່ພຸ້ນອີກ ຕູດຢູ່ພຸ້ນອີກ. ໂດຍ. ມັນຍັງບໍ່ທັນມີເລີຍຕິ? ໂດຍ. ໃຫ້ເຮົາຍ້າຍອອກໄປກ່ອນ ແລ້ວເຄື່ອງຄົວມັນກະຊິທະຍອກທະຍອຍມາດອກ ແມ່ນ ຂັບເຄື່ອນມາເອງເນາະ. ໂດຍ. ທະຍອຍມາ ທີຫຼັງເນາະ. ທີຫຼັງເນາະ ພີ່ນ້ອງເອີຍ ເຮົາບໍ່ກ້າກ້າວອອກ ແມ່ນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນກະຍັງບໍ່ທັນຊື້ໃຫ້ໄດ໋ ພີ່ນ້ອງເອີຍເນາະ. ແມ່ນ ຖ້າວ່າເຮົາອອກໄປຢູ່ ມັນບໍ່ມີເຄື່ອງຄົວ ເຂົ້າສານ ປາກະປ໋ອງ ແມ່ນ ທຸກສິ່ງທຸກຢ່າງຫັ້ນແຫຼະ ເຄື່ອງໃຊ້ໃນເຮືອນ ໃນຄອບຄົວວ່າຊັ້ນຊະເນາະ. ເພິ່ນເຫັນແລ້ວເພິ່ນກໍອາດຊິຍື່ນມືເຂົ້າມາຊ່ວຍ ພີ່ນ້ອງ ເວລາເຮົາຖ່າຍຄລິບຖ່າຍທຳເນາະ. ໂດຍ ຕອນນີ້ເພິ່ນກະຄືວ່າຫັ້ນແຫຼະ ເຮົາຍັງທັນໄດ້ອອກໄປ ເພິ່ນກະທັນໄດ້ຊື້ໃຫ້ຄົບເບິດເນາະ. ໂດຍ. ສູ້ໆເອົາ. ບາງທີຢາກເຫັນອັນບ່າວຄຳຫຼ້າເຮັດຢູ່ເຮັດກິນໃຫ້ເບິ່ງຫັ້ນນະ. ເຮັດເປັນຢູ່ບໍ່? ເຮັດເປັນຢູ່ບໍ່ ບ່າວຄຳຫຼ້າ? ເຮັດເປັນ. ໂອ້ ລົດເຂົາເຈົ້າໄປດຸດສວນເນາະ. ໂດຍ. ເຂົາເຈົ້າຜ່ານໄປແບບນີ້ ເຂົາຈ້າງເຂົາເຈົ້າປັບດິນປັບຫຍັງນີ້ກໍໄດ້ຢູ່ເດ້ ເນາະ ພີ່ນ້ອງ ຄົງມີໂອກາດເນາະ. ເອົາຈັກຄັນເປັນຫຍັງ? ເອົາຈັກຄັນ ແມ່ນເລີຍ ສອງຄັນ ມີແຕ່ຄັນນັ້ນ ລົດມື້ນັ້ນນະ ບໍ່ຊື້ອັນ ມີແຕ່ລົດດ້າມກັບລົດຈົກເນາະ ຂາດແຕ່ລົດດຸດນີ້. ເອີ ເອີ້ນໄປເລີຍ ຫຼືເປັນຫຍັງບໍ່ບອດ? ລົດຖີບພ້ອມນັ້ນ ລົດຖີບພ້ອມບໍ່? ອັນນັ້ນແຫຼະເຈົ້າວ່ານະ. ເອີ ໄດ້ເບິ່ງນະ ໄປດັນເລີຍນີ້. ເພິ່ນມາດຸດສວນດຸດອັນນີ້ພີ່ນ້ອງເອີຍເນາະ. ຝົນຕົກເລີຍພີ່ນ້ອງເນາະ. ໄດ້ວຽກໄດ້ງານຕະຫຼອດເດ້ ໃຜມີລົດເນາະ. ແມ່ນຫັ້ນແຫຼະ ມີລົດນີ້ ເພາະວ່າຢູ່ບ້ານ ເປັນຫຍັງບໍ່ລັດເອົາໄປ? ຫຶ? ມັນເປັນຫຍັງບໍ່ລັດເອົາ? ລັດເອົາເລີຍ. ເອີ ໂອ້ ມັດໃສ່ຫຼັກໄວ້ຈົນ ເຮົາກໍຫຼາຍຄົນ ເອົາອັນນັ້ນເດ້ ບໍ່ມີເງິນມີຄຳໃຫ້ເພິ່ນ ເນາະ ວ່າເພິ່ນບໍ່ຢູ່ເດ້ຕິ. ມັດໃສ່ຫຼັກຫົວໄວ້ ມັດໃສ່ກົກຍາງໄວ້ເລີຍ. ຄັກນະ ໄປປັບດິນກ່ອນ ປັບໃຫ້ຂ້ອຍກ່ອນ. ຄັກນະ ບອກຄຳຫຼ້າລະວ່າ ໂອ້ ກໍປັບເລີຍ. ແມ່ນນະ ທາງມັນແຄບບໍ່? ເອີ ແມ່ນຢູ່ ແມ່ນຢູ່. ເຂົາເຈົ້າໄດ້ຖອຍໄມ້ແລ້ວນະ. ມີແຕ່ວ່າ ດີມົກດີໃຈນຳ. ແມ່ນ ຄຳຫຼ້າ ດີມົກດີໃຈນຳ. ເປັນວ່າລຳພັງແບບວ່າ ຫາເງິນຊື້ເອງກໍຈັກຊິ ແມ່ນໆ ໄດ້ຫຼືບໍ່? ຈັກນາທີລະຂ້ອຍນີ້ ຍັງຢູ່ໄດ້. ໂອ້ ເນາະ ພີ່ນ້ອງເອີຍ ຈັກຊິໄດ້ຫຼືບໍ່ເນາະ? ກະວ່າໄດ້ຢູ່ບໍ່? ຍັງບໍ່ຮູ້ເລີຍ ຍັງບໍ່ຮູ້ຊ້ຳ. ຖ້າຫາເງິນຊື້ເອງນີ້ໄດ້ ໂດຍ ໄດ້ກໍຈັກຍາມໃດແລ້ວເນາະ. ໂດຍ ສົມມຸດວ່າເກັ່ງອີ່ຫຼີຈັກຍາມໃດແລ້ວພີ່ນ້ອງເອີຍເນາະ. ເງິນບໍ່ແມ່ນໜ້ອຍ ເຄິ່ງແສນແລ້ວເດ້ 50,000 ເນາະ 50,000. ໂຕ ຈຳໄດ້ຢູ່ບໍ່ ອັນຜູ້ຫຼັກຜູ້ໃຫຍ່ທີ່ເພິ່ນຊື້ໃຫ້ນະ? ລືມຊື່ ລືມຊື່ເພິ່ນຊ້ຳ. ເອີ ຊື່ແຕ່ຈັກຝ່າຍ ຫຼາຍທ່ານ. ເອົ້າ ມື້ແລກກໍຖາມເພິ່ນອີກເນາະ. ແມ່ນ ໂດຍ ພີ່ນ້ອງເອີຍ ມີພະຄຸນຜູ້ຫຼັກຜູ້ໃຫຍ່ ຊື້ດິນຊື້ດອນ ຊື້ບ່ອນຢູ່ບ່ອນເຊົາໃຫ້ເຮົາ. ເພິ່ນບໍ່ໄດ້ອັນນັ້ນບໍ? ບໍ່ມີຜູ້ແຈ້ງແບບເຮັດເຮືອນເຮັດຫຍັງ ກະມີຢູ່ບໍ່ຂ່າວດີນັ້ນນະ? ຍັງ ຍັງບໍ່ມີເນາະ. ໂດຍ ດິນດອນຍັງບໍ່ທັນມີຫັ້ນນະ ພີ່ນ້ອງເອີຍເນາະ. ຄືຊິຍັງບໍ່ທັນໄດ້ມີເລື່ອງ ເວົ້າເລື່ອງເຮືອນເລື່ອງຊານດອກ. ຊ່ວງຫຼັງໆຫັ້ນນະເນາະ. ແມ່ນ ວັນນີ້ລຸ້ນໄປກ່ອນ ບາດນີ້ຊິເປັນຈັ່ງໃດ. ແມ່ນໆໆ ຖືວ່າບ່າວຄຳຫຼ້າເພິ່ນນີ້ກໍເປັນຄົນດີພີ່ນ້ອງເອີຍເນາະ ຂະຫຍັນວ່າຊັ້ນຊະ. ທາງແມ່ປ້າລາວກໍເຫັນແລ້ວ ລາວກໍ ໂອ້ຍ ມາຢູ່ນຳເປັນຈັ່ງໃດ ຖາມລາວ ລາວວ່າຂະຫຍັນ ດຸໝັ່ນ ບໍ່ຄ່ອຍປາກຄ່ອຍເວົ້າ ເຮົາບອກກໍຟັງຄວາມ ລາວວ່າ ພີ່ນ້ອງເອີຍ. ຖືວ່າລາວກໍເປັນຄົນດີເດ້ນີ້ເນາະ ບໍ່ຄຳ? ແມ່ນ ມື້ກ່ອນນະແມ່ນລົງໄປດຳນາຢູ່ທາງນີ້ບໍ່? ລົງໄປດຳຢູ່ນີ້ ອັນນາແມ່ປ້າລາວນີ້ບໍ່? ໂດຍ ເບິດມື້ໜ້າມື້ໜ້າໄປຢູ່ພຸ້ນກໍຍັງຊິໄດ້ມາຊ່ອຍວຽກເພິ່ນຄືເກົ່າແຫຼະເນາະ. ໂດຍ ໂອ້ ເຮົາບໍ່ລືມເດ້ເນາະ. ແມ່ນ ລືມພະຄຸນ ເພິ່ງທີ່ເຊົາພັກພິງຢູ່ນີ້ເດ້ ໄປ ແບບງົງໆເລີຍນະ ລາວກໍໄດ້ ລາວ ເອີ ງົງໆໄດ້ບໍ່? ປັບ ຈ່າຍປັບແລ້ວປຸບ ງົງຈັ່ງໃດ? ເອົ້າ ບໍ່ເຄີຍຄິດ ບໍ່ເຄີຍພໍ້ເດ້ກັບຕົວເອງ ບໍ່ເຄີຍຄິດ ບໍ່ເຄີຍຝັນ ບໍ່ເຄີຍຝັນ ເຄີຍເຫັນແຕ່ຄົນອື່ນວ່າຊັ້ນ ບໍ່ໄດ້ຄິດວ່າຊິອັນ ມາເຈີກັບຕົວເອງ. ເອົ້າ ອັນນີ້ກະ ຫຶ? ໄປແລ້ວ ລູກນະບໍ່? ລູກຊາຍເດ້ພຸ້ນ ລົງໄປແລ້ວ ໄປຫຼິ້ນນຳໝູ່ແລ້ວ. ເອົ້າ ອັນນີ້ກະທີມງານເມືອເບິດ ຢູທູບເມືອເບິດ ກະລົງໄປດຳໄຮ່ດຳນານຳເພິ່ນ ຊ່ອຍເພິ່ນເນາະ. ຍັງດຳຢູ່ບໍ່ດຽວນີ້? ຊ່ອຍວຽກຊ່ອຍງານເພິ່ນ. ຍັງນ້ອຍດຽວ ມື້ນີ້ໃດ? ໂດຍ ເບິດນ້ຳ ເບິດນ້ຳກ່ອນບໍ່? ເຮົາກໍເຮັດວຽກຊ່ອຍເພິ່ນ ເຮົາຢູ່ນຳເພິ່ນ. ແມ່ນແລ້ວ ຖ້າຂີ້ຄ້ານລະເພິ່ນບໍ່ແພງໃດເນາະ ໄປຢູ່ທາງໃດກໍໄດ້ ຕ້ອງດຸໝັ່ນຂະຫຍັນນີ້ແຫຼະ. ຢູ່ໃສ ໃຜກໍຮັກໃຜກໍແພງ. ແມ່ນ ດຸໝັ່ນບໍ່? ແມ່ນໆ ແມ່ນ ບ່າວບອດເດ້ ພີ່ນ້ອງເອີຍເນາະ. ທາງບ່າວຄຳຫຼ້າ ລູກລາວກໍພຸ້ນໄປຫຼິ້ນຢູ່ພຸ້ນ. ຖືວ່າຈົບໄປແລ້ວພີ່ນ້ອງເນາະ ເລື່ອງດິນເລື່ອງດອນເພິ່ນກໍໄດ້. ແມ່ນ ແຕ່ວ່າມື້ໜ້າມື້ໃນມາກໍ ເຮົາກໍຕິດຕາມເບິ່ງ ແລ້ວກໍຍັບຍ້າຍໃຊ້ສວຍໄປພຸ້ນແລ້ວບັດນີ້. ຄ່ອຍທະຍອຍໄປເນາະ. ຖ່າຍຄລິບລົງໃຫ້ກັບ FC ໄດ້ເບິ່ງນຳກັນ. ໂດຍ ຕຶກຕັກຢູ່ດອກ ເວລາອັນຂົນເຄື່ອງຂົນຂອງລາວກໍໄດ້. ຫຼືວ່າລາວນີ້ກະຂະຫຍັນຢູ່. ແມ່ນ ເວົ້າງ່າຍໆຊະພີ່ນ້ອງເອີຍເນາະ ອີ່ຫຍັງໆກະ ທີ່ແຕ່ບໍ່ມີວຽກນະເນາະ ບ່າວຄຳຫຼ້າເນາະ. ແມ່ນ ຖ້າບໍ່ໄດ້ເຮັດຫຍັງບັດຫາວນອນໄດ້ລາວກໍໄດ້ ແມ່ນບໍ່? ໂດຍ ໄດ້ເຮັດວຽກໃຫ້ແດ່ເນາະ. ໂດຍ ບໍ່ເຮົາ ຄົນເຄີຍໄປເດ້ເນາະ. ແມ່ນ ຄົນເຄີຍເຮັດວຽກກໍຢູ່ຊື່ໆ ບັດເຮົານອນ ຫັ້ນເດ້. ໂອ້ ໜຶ່ງຫາວເລີຍເດ້ ໜຶ່ງຫາວເລີຍເດ້. ຕາມຄຳນີ້ກໍຄືຊິຫຼາຍຫາວຢູ່ດອກ ຄັນວ່າຍັງບໍ່ໄດ້ໄປ. ນອນເຕັມອີ່ມຢູ່ບໍ່? ຫຼັບນອນ ເຕັມອີ່ມຢູ່ ເຕັມອີ່ມຢູ່ເນາະ. ໂດຍ ແຕ່ວ່າເຮົາ ມັນລຶ້ງເນາະ ລຶ້ງເຄີຍ. ທຳອິດນະ ຂ້ອຍຄິດວ່າ ລາວຊິໄດ້ຮັບຂ່າວດີ ຢ້ານລາວນອນບໍ່ຫຼັບເດ້ ວ່າຊັ້ນ. ຢ້ານລາວຄິດຢາກ ນານແຈ້ງແທ້ ນາຢາກຮູ້ໄວໆນະ. ແມ່ນບໍ່? ເປັນຫ່ວງລາວໃນນັ້ນຂ້ອຍ. ແມ່ນບໍ່? ແຕ່ວ່ານອນຫຼັບແຈບປານຫຍັງວ່າຊັ້ນ ແຈບປານຫຍັງ ຈົນລືມມັນຝັນ. ກາງມຸ້ງນີ້ເດີ ບັດນີ້ເດີ ມື້ແລງກາງມຸ້ງນີ້ເດີ. ໂດຍ ມື້ຄືນນີ້ໄດ້ຂ່າວວ່າລາວບໍ່ກາງມຸ້ງ. ບໍ່? ຢ້ານຍຸງຂົບ ຂ້ອຍວ່າ ເພິ່ນນອນຫຼັບແລ້ວຫັ້ນນະ. ແມ່ນ. ມີມຸ້ງມີຫຍັງແລ້ວເຮົາກໍກາງໄວ້ເພື່ອລູກເຕົ້າເດ້. ໄກ່ປ່າຊັ້ນເນາະ. ແມ່ນ ໄກ່ປ່າ ໜ້າຝົນຍຸງຫຼາຍເດ້ ອີຫຍັງກໍໄດ້. ອ້າຍເນາະ ໄດ້ຫຍັງລະຊິກິນແລງ ມື້ແລງນີ້? ເປັນລາບເຫຼືອ. ຄັກບໍ່ມື້ນີ້? ຄັກເນາະ. ໂດຍ ດົນໆພໍ້ບໍ່? ລາບງົວນະບໍ່? ດົນໆເທື່ອໜຶ່ງ. ດົນໆເທື່ອໜຶ່ງ. ຄັກຢູ່ໃດ໋ລາບງົວ. ແມ່ນ. ລາບງົວໄປຄັກແລ້ວພີ່ນ້ອງເອີຍເນາະ. ໄດ້ສຸດເທົ່ານັ້ນແຫຼະເນາະ. ສຸດເທົ່າລາບງົວ ແລະ ອາຫານແຊບຂອງບ້ານເຮົາເດ້ນີ້. ຊີ້ນ ແບບຊອຍຈຸແບບອັນນີ້ ເຈົ້າກໍກິນຢູ່ບໍ່? ປົກກະຕິນີ້ກິນດິບນີ້? ກິນ. ກິນຢູ່ເນາະ. ໂດຍ. ເຫັນວ່າກິນດິບບໍ່ໄດ້. ດຽວນີ້ຫຼຸດຜ່ອນດິບ. ດຽວນີ້ບໍ່? ໂດຍ. ແຕ່ ຫຼຸດຜ່ອນຊ່ວງນີ້. ໂດຍ. ແຕ່ກ່ອນນີ້ເອົາດຸເນາະ. ແຕ່ກ່ອນນີ້ດິບມາແບບໃດ? ຈັດໄດ້ເບິດ. ໂດຍ. ບໍ່ໃສ່ພິກໃສ່ເກືອກໍມາໂລດ. ເອົາແລ້ວ ຂ້ອຍກໍຍອມແລ້ວຊະແບບນັ້ນ. ໂຫດເນາະ. ດຽວນີ້ຫຼຸດຜ່ອນນະ ບໍ່ໄດ້ນີ້. ວາງມືແລ້ວວ່າຊັ້ນຊະ. ໂດຍ. ວາງມືຊ່ວງນີ້ ອາຫານໂປດເນາະ. ໂດຍ. ມັນກໍຂຶ້ນຢູ່ກັບອັນໄວເຮົາຄືກັນ. ແມ່ນ. ຊ່ວງກິນນັ້ນກໍໄດ້. ນອກຈາກທຸລຽນແລ້ວຊິຫາຫຍັງໄປປູກໃສ່ນະ? ໜໍ່ໄມ້ພຽງນີ້. ອໍ ໜໍ່ໄມ້ແນວມັນກິນໄດ້. ແນວກິນໄດ້ເນາະ. ໝາກມ່ວງເນາະ. ໂດຍ. ໝາກມ່ວງ ກົກໄມ້ເປັນກົກໄມ້ກິນໝາກນະວ່າຊັ້ນຊະ. ໂດຍ. ກົກຕົ້ນໝາກລຳໄຍ ມາປູກຍັດໄວ້ໃນດິນ. ແມ່ນ ປູກໄວ້ກິນ. ລຸ້ນລູກລຸ້ນເຕົ້າພຸ້ນແຫຼະ. ແຕ່ເຮົາຕ້ອງໄດ້ເຮັດຮົ້ວເດ້ເນາະ. ຖ້າເຮົາໄປຢູ່ຫັ້ນ ແລ້ວກໍເຮົາກໍພະຍາຍາມຫາລັກຮົ້ວລັກຫຍັງເຮັດໄປ. ຄ່ອຍເຮັດໄປ ຄືວ່າຫັ້ນແຫຼະ. ເພາະວ່າຊ່ວງໜ້າແລ້ງເນາະ. ໂດຍ. ເຂົາເຈົ້າຊິປ່ອຍງົວແມ່ນບໍ່? ໂດຍ. ຫັ້ນເດ້ ເຂົາເຈົ້າປ່ອຍງົວແລ້ວກໍຊິອັນນັ້ນເດ້ພີ່ນ້ອງເອີຍເນາະ ມັນຊິກິນເຄື່ອງປູກຂອງຝັງເຮົາ. ແມ່ນຢູ່ ເຮົາໄປຢູ່ຫັ້ນກະ ແຕ່ວ່າຊ່ວງນີ້ມັນໄດ້ຢູ່ ແຕ່ວ່າບາງເທື່ອເຮົາຈະໄປວຽກໄປງານ ໄປໂນ່ນໄປນີ້ນີ້ ມື້ໃດເຮົາບໍ່ຢູ່ຊັ້ນຊະເນາະ. ແມ່ນ ມື້ໃດເຮົາບໍ່ຢູ່ນະ ເຮົາຕ້ອງມີຮົ້ວ. ໄດ້ດິນໄດ້ດອນ ເຮັດຮົ້ວກໍເຮັດລຸ້ນແຫ້ວເນາະ ມັນຈັ່ງສຳບາຍ. ຫຶ? ເຮັດລຸ້ນແຫ້ວເອົາ. ແຫ້ວ ແບບໃດເດ້ບາດນີ້? ອ້າວ ມີຫຍັງເຂົ້າມາແລ້ວແມ່ນຖືກໂລດ. ໂດຍ. ເອົາແລ້ວ ກັບຫຼັກນະເພິ່ນເອີ້ນ ເຮັດກັບຫຼັກ ເຮັດແຫ້ວ. ເອົາລຸ້ນໃດ ລຸ້ນນີ້ຄືຮອດໃສ່ຄືລຸງນານີ້ບໍ່? ປະໂຕ ບໍ່ເຮັດໄດ້ແບບນັ້ນ ມັນອັນຕະລາຍໂພດ. ອັນຕະລາຍໂພດນີ້ວ່າ ບໍ່ເຮັດ ບໍ່ເຮັດ. ຄົນເຂົ້າມາກໍສັກຈອກແລ້ວລະ. ຍອມເດ້ແບບນັ້ນ ເວົ້າຄຳຫຼາຍ. ໄດ້ດິນໄດ້ດອນນະ ບໍ່ຂາຍເດ້ ຄິດຊິຂາຍບໍ່? ຂາຍບໍ່ໄດ້. ບໍ່ຂາຍເດ້ ຂາຍບໍ່ໄດ້ເດ້. ເພິ່ນເວົ້າແນວໃດ? ເພິ່ນອ່ານສູ່ຟັງຢູ່ບໍ່? ໂດຍ. ເພິ່ນອ່ານວ່າແນວໃດ? ຈື່ຢູ່ບໍ່? ບໍ່ຈື່. ບໍ່ຈື່ຢູ່ ແຕ່ວ່າ ໂດຍ ໄດ້ຍິນຄ່າວໆ. ໂດຍ. ຢູ່ເຊົາໄປຊົ່ວລູກຊົ່ວເຕົ້າເຮົາ ແມ່ນ ກໍໃຫ້ເປັນ ຄິດແລ້ວນະ ຊັບສົມບັດໃຫ້ລູກໃຫ້ເຕົ້າຕໍ່ໄປເລີຍ ສືບຕໍ່ໄປເລີຍເນາະ. ຢູ່ເຮັດກິນເຮັດສ້າງຢູ່ຫັ້ນພີ່ນ້ອງເອີຍ. ເພື່ອເພິ່ນຊິອັນຊື້ໃຫ້ນີ້ກໍບໍ່ແມ່ນງ່າຍເນາະ. ແມ່ນ ເວົ້າພໍ່ແພດ ໄປຢູ່ໃນຫັ້ນ ເງິນຄຳກຳແກ້ວຕັ້ງ ໂອ້ຍ ຍັງຫຼາຍສິ່ງຫຼາຍຢ່າງໄດ໋ພີ່ນ້ອງເນາະ. ໄປ ສົມມຸດວ່າໄປຢູ່ແລ້ວກໍນ້ຳໃນ ໂອ້ຍ ເນາະ ບໍ່ຄຳ. ແມ່ນ. ນ້ຳໃຊ້ນີ້ກໍສຳຄັນໄດ໋ເນາະ ເພາະວ່ານາເຂົາເຈົ້ານີ້ ເຂົາເຈົ້າໃຊ້ສ້າງບໍ່ ຫຼືໃຊ້ກອກ? ໃຊ້ສ້າງ. ໃຊ້ສ້າງບໍ່? ໄປຂໍຕັກນຳເຂົາເຈົ້າເນາະ ນາໃກ້ໆຫັ້ນນະ. ໂດຍ. ຂ້ອຍຄືເຫັນສ້າງຊີ້ດອກ. ມັນເຈາະບໍ່ໄດ້ບໍ່? ເຈາະໄດ້ຄືກັນ. ເຈາະໄດ້. ເຈົ້າວ່າດິນຊາຍ ເຈົ້າວ່າດິນຊາຍມັນຊຸດ. ໂດຍ. ຫຶ? ກະເຈາະແລ້ວມັນໂຍດ. ມັນຊຸດນະ ດິນຊາຍມັນເນາະ. ດິນໂຢດ ດິນໂຢດ ມັນຊຸດມັນຫຍັງນະ. ອ້າວ ສະແດງວ່າມັນເຈາະນ້ຳບໍ່ໄດ້ຊິບໍ່? ເຈາະໄດ້ ແຕ່ວ່າສ່ຽງບໍ່? ເນາະ ໂຕນັ້ນນະ ມັນກໍໃສ່ທໍ່ບາງ ມັນຢູ່ທໍ່ນີ້. ອັນບ່ອນເພິ່ນຂຸດນະ ເປັນບ່ອນເພິ່ນເຈາະນ້ຳບາດານ ແຕ່ຂຸດເປັນນ້ຳສ້າງເລີຍ. ບ່ອນໃໝ່ ບ່ອນໃໝ່. ໂດຍ ເຈາະ ໂຕເຈາະບ່ອນຕົວກະສອບຖົມ ໂອ້ ບ່ອນຂ້ອຍທ້ວງມື້ນັ້ນເນາະ. ໂດຍ ແມ່ນໆໆ ເພິ່ນກໍເລີຍຂຸດເອົາເນາະ. ໂດຍ ເອົາ ພີ່ນ້ອງເອີຍ ແນວໃດກໍຢ່າ ມີແຕ່ວ່າດີມຸກດີໃຈນຳມື້ນີ້ ສອງຫາວແລ້ວ ດີມຸກດີໃຈນຳ. ລາວບໍ່ໄດ້ເຮັດວຽກ ລາວຫາວນອນ ພີ່ນ້ອງ ລາວຄົນມັກເຮັດວຽກເຮັດງານ. ເອົາ ມີແຕ່ວ່າໄດ້ທີ່ໄດ້ທາງມາແລ້ວກະຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນອີກລອບ ໃຫ້ກັບ FC ເພິ່ນໄດ້ເບິ່ງ ຈາກໃຈ ກົ້ນບຶ້ງຫົວໃຈເລີຍ. ປັດມືກ່ອນບໍ່? ເອົາ ສະບາຍດີ ຄວາມເຈັບຢ່າໄດ້ ຄວາມໄຂ້ມີ ຢູ່ດີມີແຮງເດີ ຢູ່ດີ ອາຍຸໝັ້ນຂວັນຍືນເດີ. ໂອ້ຍ ຜູ້ຫຼັກ ໄປຕະຫຼອດປອດໄພ ຫາເງິນໄດ້ໝານໆ ທານມື້ເຊົ້າໄຫຼເຂົ້າມື້ແລງ ອາຍຸ 100 ປີ 1000 ປີເດີ. ສາທຸ ອອກຈາກກົ້ນບຶ້ງຫົວໃຈລາວ ພີ່ນ້ອງເອີຍເນາະ. ອອກຈາກຫົວໃຈລາວ ແມ່ນ ພີ່ນ້ອງເອີຍເນາະ ຄຳອວຍພອນ. ເອົາ ຂໍໃຫ້ຜູ້ຫຼັກຜູ້ໃຫຍ່ທີ່ຊົດຊ່ວຍເຂົ້າມາ ກໍຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍເນາະ. ແມ່ນ ເອົາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໆຫຼານໆເນາະ. ແມ່ນໆ ເອົາ ໂອເຄ ພີ່ນ້ອງ ຄລິບນີ້ກໍຊິຂໍຕົວຈົບຄລິບກ່ອນເດີ ບໍ່ແພ້ກັນໄດ໋. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຫັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ສະບາຍດີອີກເທື່ອໜຶ່ງ. ສະບາຍດີ.